ມື້ນີ້. ຮຽບຮ້ອຍ. ຫັກເລີຍເນາະ ຂົວໂຕນີ້. ອັນນີ້ເດ້ ນີ້ຫັກເລີຍ ແຕກເລີຍ ຂົວໂຕນີ້ ຂົວໜອງບົກ ຮຽບຮ້ອຍ ພາຍໃນ. ທັງໝົດເລີຍ ບໍ່ເຫຼືອຫຍັງເລີຍ. ລົດກໍລົດ ເອົາຫຍັງບໍ່ທັນຈັກຢ່າງ. ປີນີ້ປີໜັກສຸດເລີຍ. ປີນີ້ປີໜັກສຸດເລີຍ. ຕາຍ ເບິ່ງນີ້ ກຳລັງເກືອນລົງ. ໂອ້ຍ ນ້ຳເຂົ້າມາຮອດເຮືອນແລ້ວ. ຢູ່ເລີອະ. ຢູ່ຂ້າງນອກ ເຂົາຊິໄປແລ້ວບໍ່ອັນ ນ້ຳເຂົ້າຮອດເຮືອນແລ້ວ. ພະໂລເຄື່ອງເຮົາມີອະເລີດທາງສູງນະ. ເອົາ ເຫັນແທ້ເຫັນວ່າເນາະ ຝົນເມັດມື້ເມັດຄືນນະ. ເບິ່ງນ້ຳຈົນໄຫຼເຂົ້າມາຮອດຮ້ານ. ຊັ້ນທີຫົກ ທີເຈັດແຫຼະ ນັ້ນລະ ຊັ້ນສອງ. ປາກນ້ຳນີ້ຖ້ວມໝົດເລີຍ ບັງກະໂລເຂົານີ້. ແລ້ວ ອັນຕະລາຍ ອັນຕະລາຍ. ຖ່າຍມຸມສູງໃຫ້ເບິ່ງ ພຸ້ນ. ໄປເນາະ ເບິ່ງສວນເຕົ່າຢູ່ພຸ້ນເດີ ເບິ່ງ ເດ້ ຖ່າຍເບິ່ງ ແມ່ນບໍ່ເຕົ່າ ເຮືອນເຕົ່າຫັ້ນ ນີ້ໆໆ ນ້ຳເຂົ້າເບິດແລ້ວ ຮອດຜາພຸ້ນລະ. ຂີ່ເຮືອເລາະ ຊອກອັນນັ້ນອັນນີ້. ໄປທ່ຽວຟາກນ້ຳຫັ້ນ ໄປບໍ່ໄດ້ເລີຍມື້ນີ້ນະ. ລົງໄປຖ້ຳຈັງ ຖ້ຳຈັງກໍຖ້ວມເຕັມພີ້ ປາກທາງເທິງພີ້ແຫຼະ ແຍະລົງໄປກໍແມ່ນຖ້ວມຂຶ້ນມາຮອດພີ້ລະ. ຂົວນີ້ຊິຖ້ວມລະ ໄມ້ຫຼາຍໄປປ້ານນີ້ມີສິດເດ້ຂົວ ຂົວອູ້. ອັນນີ້ຄູບານ ກັນ ເມືອງວຽງເຂດທີ່ສູງກັນ ຮອດຂັ້ນນີ້ໜັກໜ່ວງປີນີ້ ໜັກໜ່ວງກວ່າຊຸປີເລີຍ. ຄັນມັນບໍ່ເຊົາມື້ນີ້ນີ້ແມ່ນສົງໄສພຸ້ນລະ ຢ້ານຮອດຊັ້ນກວ່າຊິ ສຸດພູຊິນັ້ນແຫຼະ. ວານນີ້ຕຶກກະດຸ້ງຢູ່ ຕື່ນມາມາເບິ່ງ ທູ່ ຢູ່ເຮືອນເຮົາ ໂຄງລ່າງເຮືອນເຮົາກໍແມ່ນໄດ້ລອຍລົງໄປກັບພື້ນ. ມຸມສູງເດີນີ້ເດີ ບໍ່ຢາກຂຶ້ນໄປ ມຸມສູງຫຼາຍບໍ່ໄດ້ນະ. ເບິ່ງສ່ຳນີ້ແຫຼະ. ໂອ້ ສາຍໄຟປາດນ້ຳບົວໆຢູ່ ສິດຂາດເດ້ສາຍໄຟນີ້ ເຫັນບໍ່? ສາຍໄຟຂ້າມນ້ຳ. ໂອ້ ເຍີະເດີ ນ້ຳໂມເຍີະແລ້ວເດີ ຂົວກໍຊິຫັກແລ້ວ ແຕກເກີບແລ້ວເດີ ທາງລົງບ່ອນກ້ອງຂົວກໍຂາດເບິດແລ້ວ. ຕອນນີ້ນະ ມື້ແລງນີ້ຊິນອນຢູ່ໃສ ໄປຢູ່ໃສ ເປັນແນວນີ້ນະ. ມາຢູ່ບ້ານນີ້ໄດ້ 25-26 ປີແລ້ວ ກຳລັງເຈີກັບນ້ຳຖ້ວມຫຼາຍປານນີ້ ຄັ້ງແລກເນາະ. ຕົກຢູ່ກາງນ້ຳ ເລິກຫຼາຍ. ບ້ານດົງເດີ ທາງເຂົ້າບໍ່ຄົນຄິ້ວເດີ. ກຳລັງອ້າຍນ້ອງມາຊ່ວຍເຫຼືອປະຊາຊົນ ຍົກຍ້າຍເຄື່ອງອອກຈາກເຮືອນ ເຂດນ້ຳຖ້ວມເນາະ ບ້ານໂນນບົວແກ້ວເຮົາເນາະ. ປີນີ້ປີໜັກສຸດເລີຍ. ປີນີ້ປີໜັກສຸດເລີຍ ເກີດມາບໍ່ເຄີຍເຫັນ. ຫັກເລີຍເນາະ ຂົວໂຕນີ້ ອັນນີ້ເດ້ ນີ້ຫັກເລີຍ ແຕກເລີຍຂົວໂຕນີ້ ຂົວໜອງບົກ ລຽບຮ້ອຍ. ຈັ່ງໃດຈະມີຂົວໃຫຍ່ໄດ໋ນີ້ ໄປໄດ້.